ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ອົ້ນກະຊິພາລູກເນາະພີ່ນ້ອງ ທຳຄວາມສະອາດພີ່ນ້ອງ ຊິເກັບຂີ້ເຫຍື້ອຂີ້ຫຍຸບແຕ່ຫັ້ນແຫຼະພີ່ນ້ອງ ເຫັນບໍ່? ຂີ້ເຫຍື້ອ ຖົງຢອກຖົງຢາງ ຊິພານ້ອງບອນ ແຕ່ວ່າຍັງໃຫ້ນ້ອງບອນນະ ອົ້ນຊັກເຄື່ອງ ແລ້ວກໍໃຫ້ນ້ອງບອນນະຊັກເກີບພີ່ນ້ອງ ເກີບທີ່ບ່າວລັດຊື້ໃຫ້ ຜົວສາວນອມຊື້ໃຫ້ພີ່ນ້ອງເອີຍ. ລາວອີ່ຕົນເນາະ ອີ່ຕົນນ້ອງບອນແຫຼະພີ່ນ້ອງ ຢາກໃຫ້ນ້ອງບອນໄດ້ໃສ່ເກີບແພໃບພີ່ນ້ອງ ເກີບບັງຕຸກຫັ້ນນະ ເກີບນັກຮຽນຫັ້ນນະ ລາວກໍເລີຍຊື້ໃຫ້ພີ່ນ້ອງເອີຍ. ແລ້ວບັດນີ້ເພິ່ນບໍ່ໄດ້ຮັກສາ ຍ້າຍຢູ່ກິ່ງໃຜກິ່ງມັນຢູ່ຄົນລະແຈ ອົ້ນກໍເລີຍໄລ່ໃຫ້ເອົາໄປຊັກພີ່ນ້ອງ ເພາະເກີບມັນບໍ່ໄດ້ເປື້ອນນະ ຊັກໃສ່ແຟັບໄປຊັກໃສ່ແຟັບມາ ມັນກະເອົາມາຜຶ່ງມາຕາກ ມັນແຫ້ງແລ້ວນະ ຊິໃຫ້ໃສ່ຖົງຢາງແລ້ວເອົາເຂົ້າໄວ້ຫ້ອງເກັບຂອງ. ແມ່ນຫຍັງ? ອາຕຸ້ຍ ນີ້ກໍຂີ້ມູກນ້ອຍໄດ໋ ນີ້ກໍບໍ່ສະບາຍພີ່ນ້ອງ ໂຕໄຂ້ຫວັດພີ່ນ້ອງເອີຍ. ນີ້ແຫຼະ ອົ້ນກໍຍັງໜຶ້ງເຂົ້າຢູ່ພີ່ນ້ອງເອີຍ. ນີ້ເກັບຂີ້ເຫຍື້ອຂີ້ຫຍຸບໃຫ້ມັນເປັນລະບຽບນະພີ່ນ້ອງເນາະ. ບໍ່ ລົດຢູ່ໃນຫັ້ນເດ້ ໜຶ້ງເຂົ້າຢູ່ພີ່ນ້ອງເອີຍ. ໜຶ້ງເຂົ້າ ຊັກເຄື່ອງ ແລ້ວກໍຊິມ້ຽນຊິງທາງໃນເນາະ ທີ່ FC ເຫັນມື້ວານນີ້ແຫຼະພີ່ນ້ອງເອີຍ. FC ເຫັນມື້ວານນີ້ວ່າ ມ້ຽນແຕ່ທາງໃນໂຕເຮືອນ ແຕ່ຊິງນີ້ຍັງບໍ່ທັນໄດ້ມ້ຽນພີ່ນ້ອງເນາະ. ມັນກໍເປື້ອນປະມານນີ້ແຫຼະພີ່ນ້ອງ. ອົ້ນກໍຊິເກັບອອກກ່ອນ ເກັບອອກໝົດຊະກ່ອນພີ່ນ້ອງ ທຳຄວາມສະອາດແລ້ວຈັ່ງຊິເກັບຈັດຂຶ້ນໃຫ້ເພິ່ນເນາະ. ແລ້ວກໍຊິປັດກວາດຕາມນີ້ ຕາມພື້ນນີ້ ເກັບກວາດອອກພີ່ນ້ອງ. ມາພີ່ນ້ອງ ມາເບິ່ງກັນບາດນີ້. ອໍໂຕ້ກໍປະໃຫ້ລາວຫຼິ້ນຂ້າງເຮືອນຫັ້ນແຫຼະພີ່ນ້ອງ ເພາະວ່າອ້າຍລາວເຮັດວຽກເດ້. ສະບາຍດີປ້າລຸງ. ແລ້ວແຫຼະ ຕາກເອົາ. ຕາກໂລດ ຕາກໃສ່ຫຼັງຮົ້ວມ້ຽນ. ຕາກແກມັນບໍ່ດີ. ອັນນີ້ອົ້ນກະຊິມາທຳຄວາມສະອາດພີ່ນ້ອງ ຊິງເດີພີ່ນ້ອງເດີ ອະນາໄມພີ່ນ້ອງເອີຍ. ນີ້ ຊິເກັບເຄື່ອງເກັບຂອງອອກກ່ອນ ລົງກ່ອນພີ່ນ້ອງເອີຍ. ເບິ່ງນ້ອງເດີລູກເດີ. ອົ້ນຮູ້ສຶກວ່າ ເຮືອນຄົວນີ້ ທາງໃນນີ້ງາມແຮງພີ່ນ້ອງ. ສະບາຍດີເດີພີ່ນ້ອງເດີ. ຮູ້ສຶກວ່າງາມແຮງພີ່ນ້ອງ ງາມ ມັນອາດຈະງາມກວ່າເກົ່າກໍໄດ້ພີ່ນ້ອງ. ນີ້ ໄຂອອກຕູ້ນີ້ໃຫ້ມັນແຈ້ງ ໄຂອອກລູກ ໃຫ້ມັນແຈ້ງ. ຮູ້ສຶກວ່າງາມແຮງເນາະພີ່ນ້ອງເນາະ ສຳລັບອົ້ນນະ. ສ່ວນສົ່ງນ້ອງບອນຊິເອົາໄປຍິງ ເອົາໄປ ເຄື່ອງຂອງບໍ່ເຕ້ ຈະເຂົ້າໄວ້ໃນຫ້ອງເກັບຂອງພຸ້ນລະພີ່ນ້ອງ. ສຽງຢູ່ຫ້ອງນີ້ ປັດອອກກ່ອນ. ບອນ ບອນ ເອົາໄປເທໃຫ້ແມ່ລູກ. ເທຂຶ້ນປະມານນີ້. ແມ່ ເຫັນຢູ່ຄູ່ໜຶ່ງໃນເກີບບໍ່ກະໂຕ ເຫັນນະແມ່ ເຫັນໃນຄຸກແມ່. ເອີ ແມ່ນັ້ນນະ ເກີບເຮົາ. ພາໄປຢູ່ຫ້ອງບໍ່? ຄົນໜຶ່ງກ່ອນ ເອົາອອກໄປຕາກແດດກ່ອນມັນ ໄວ້ເຂົາຂຶ້ນອາຍ. ເອົາໄປຕາກແລ້ວເອົາໄປປ້ອນໃຫ້ແມ່ ແມ່ຊິປັດ. ແລ້ວລະພີ່ນ້ອງເອີຍ ບາດນີ້ ເປັນອັນເສັດສິ້ນພີ່ນ້ອງ. ແລ້ວຮຽບຮ້ອຍພີ່ນ້ອງ. ຍັງບໍ່ແລ້ວພີ່ນ້ອງເອີຍ. ເຂົ້າຄືອາຍເລີຍ ຊິເຂົ້າ. ເຂົ້າມາແມ່ປັດເຮືອນນະ. ເອົານ້ອງອອກໄປ. ໄປ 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 ອອກມາກ່ອນ. ເຄື່ອງຂອງເພິ່ນກໍເກັບເຂົ້າໃນແຫຼະພີ່ນ້ອງເອີຍ ເກັບເຂົ້າໃນຫ້ອງເກັບຂອງແຫຼະ ແຕ່ມັນເຕີບ. ແລະ 2-3 ມື້ແລະ ຫົກແລ້ວ ແມ່ນເນາະ. ເດີພີ່ນ້ອງເອີຍ ຄລິບນີ້ກໍລາໄປກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ.